ຜູ້ຊາຍສ່ວນໃຫຍ່ແລ້ວມັກຈະຄິດວ່າແມ່ຮ້າງແມ່ໝ້າຍນີ້ນະ ເປັນຄົນທີ່ຂາດຂອງດົນ ແລ້ວເມື່ອເຫັນແມ່ຮ້າງແມ່ໝ້າຍນີ້ມັກຈະດູຖູກ ແລະ ມັກຈະຄິດວ່າຜູ້ຍິງທີ່ເປັນແມ່ຮ້າງແມ່ໝ້າຍນີ້ນະ ຄືຊິຢາກແຮງເນາະ ເພາະວ່າຂາດຂອງດົນເນາະ. ແຕ່ຄວາມເປັນຈິງແລ້ວຊິບອກໃຫ້ເດີວ່າແມ່ຮ້າງແມ່ໝ້າຍນີ້ນະ ເຂົາບໍ່ໄດ້ຢາກດອກເນາະ ແລະ ເຂົາກໍບໍ່ໄດ້ຂາດຂອງອີກ ຊິບອກໃຫ້. ເພາະວ່າແມ່ຮ້າງແມ່ໝ້າຍເດີ ບາງຄັ້ງນະ ໄດ້ຂອງຫຼາຍກວ່າຄົນມີຜົວອີກ. ເປັນຫຍັງຈັ່ງຄ່ອຍເວົ້າແບບນັ້ນ? ເພາະແມ່ຮ້າງໄປໃສມາໃສກໍມີຄົນສົນໃຈ ມີຄົນຮັກ ມີຄົນແພງຫຼາຍ ແລະ ທີ່ສຳຄັນກໍຄື ແມ່ຮ້າງແມ່ໝ້າຍຢາກເອົາຢູ່ໃສກໍໄດ້ ຢາກເອົາກັບໃຜກໍໄດ້ ບໍ່ຈຳເປັນຈະຕ້ອງເລືອກເນາະ. ແຕ່ຄົນທີ່ມີຜົວນັ້ນແຫຼະ ຄືຄົນທີ່ຂາດຂອງດົນ. ເພາະຫຍັງ? ເພາະລໍຖ້າແຕ່ຜົວ. ຖ້າຜົວໄປແລ້ວເປັນເດືອນເປັນທິດ ຜົວບໍ່ມາກໍຄືບໍ່ໄດ້ເຮັດເລີຍເນາະ. ແລະ ທີ່ສຳຄັນກໍຄື ໃນວົງເລັບຕ້ອງເຮັດກັບຜົວຢ່າງດຽວເນາະ ບໍ່ໃຫ້ເຮັດກັບຜູ້ຊາຍຄົນອື່ນ. ດັ່ງນັ້ນ ຄົນທີ່ຂາດຂອງບໍ່ແມ່ນແມ່ຮ້າງແມ່ໝ້າຍເດີ ແມ່ນເມຍຂອງເຈົ້າຂອງນັ້ນແຫຼະ.